ຮົາຊິມາທຳຄວາມເຂົ້າໃຈວ່າຄວາມໝາຍຂອງຕົວໃດເນາະ ນ້ອຍໃຫຍ່ ຫຼື ແຕກຕ່າງກັນໃດ. ອາຈານຢາກຍົກຕົວໜຶ່ງໃຫ້ເບິ່ງເນາະ ເພາະວ່າວິສາຫະກິດເນາະ ໃນຮູບການສ້າງຕັ້ງວິສາຫະກິດທັງໝົດເນາະ ເຮົາຈະອີງຢູ່ພາຍໃຕ້ກົດໝາຍວ່າດ້ວຍວິສາຫະກິດ. ສະນັ້ນ ວິສາຫະກິດຖືວ່າເປັນຊື່ລວມເນາະ ເປັນຊື່ລວມຂອງການຮູບແບບຕ່າງໆໃນການເຮົາເລືອກ. ຫຼັງຈາກນັ້ນແລ້ວ ເຮົາຈະມາເບິ່ງວ່າໃນວິສາຫະກິດເນາະ ໃນກົດໝາຍຕົວນີ້ນະ ຈະແບ່ງວິສາຫະກິດອອກເປັນຢູ່ສາມຮູບການເນາະ ກໍຄື ໜຶ່ງ ວິສາຫະກິດສ່ວນບຸກຄົນ, ສອງ ວິສາຫະກິດຫຸ້ນສ່ວນ ແລະ ສາມ ກໍແມ່ນຮູບແບບບໍລິສັດ. ສະນັ້ນ ບໍລິສັດນະ ວ່ານອນຢູ່ໃນໜຶ່ງຂອງຮູບການໃນການກົດໝາຍວ່າດ້ວຍວິສາຫະກິດ ກໍຄືເວົ້າງ່າຍໆ ນອນຢູ່ໃນຮູບການຂອງວິສາຫະກິດນັ້ນເອງເນາະ. ສະນັ້ນ ວິສາຫະກິດແມ່ນຊື່ລວມເນາະ ຊື່ລວມຂອງກິດຈະການ. ຫຼັງຈາກນັ້ນຈຶ່ງມາແຍກອອກເປັນຮູບການຕ່າງໆ ກໍຄືສາມຮູບການນີ້. ມາເບິ່ງວ່າຮູບການວິສາຫະກິດສ່ວນບຸກຄົນເນາະ ແມ່ນວິສາຫະກິດຫຸ້ນສ່ວນ ແລ້ວກໍບໍລິສັດແຕກຕ່າງກັນແນວໃດ. ອາຈານຂໍເວົ້າພາບລວມເນາະ ຟັງອັນນີ້ ຄັນບໍລິສັດເນາະ ຫຼືວ່າວິສາຫະກິດນີ້ ຖ້າມີເຈົ້າຂອງໜຶ່ງຄົນສ້າງຕັ້ງຂຶ້ນມາເນາະ ຖ້າມີໜຶ່ງຄົນເປັນເຈົ້າຂອງແລ້ວ ຖືຫຸ້ນ 100% ນີ້ນະ ສະນັ້ນໃນໜຶ່ງຄົນເປັນເຈົ້າຂອງນີ້ ບຸກຄົນດັ່ງກ່າວເນາະ ສາມາດເລືອກໄດ້ວ່າວິສາຫະກິດທີ່ເຮົາສ້າງຕັ້ງຈະຈົດໃນນາມວິສາຫະກິດສ່ວນບຸກຄົນ ຫຼື ຈົດໃນນາມຂອງບໍລິສັດ. ຄັນວ່າເປັນວິສາຫະກິດສ່ວນບຸກຄົນ ໝາຍຄວາມວ່າມີຖານະທຽບເທົ່າບຸກຄົນເນາະ ເປັນຫົວໜ່ວຍທຸລະກິດໜຶ່ງ ແຕ່ວ່າເນາະ ຫຼັງຈາກເຂົ້າຂຶ້ນທະບຽນແລ້ວ ກໍຕ້ອງຖືລະບຽບທາງພັນທະອາກອນນີ້ທັງໝົດນີ້ບໍ່ໄດ້ແຕກຕ່າງກັນເດ້ ໝາຍຄວາມຈະເຂົ້າລະບຽບອັນດຽວກັນເນາະ. ແຕ່ຖ້າວ່າເລືອກໃນນາມຮູບແບບຂອງບໍລິສັດນະ ໃນບໍລິສັດມັນກໍຈະມີແຍກອອກມາໃຫ້ເບິ່ງວ່າ ເຮົາຈະເລືອກໃນຮູບແບບໃດເນາະ. ບໍລິສັດຈະແບ່ງເປັນສາມຮູບແບບ ໜຶ່ງ ຈຳກັດ, ສອງ ຈຳກັດຜູ້ດຽວ ແລ້ວກໍສາມ ບໍລິສັດມະຫາຊົນ. ຄັນຊັ້ນຖ້າວ່າເຈົ້າຂອງຄົນດຽວເນາະ ຢາກສ້າງຕັ້ງວິສາຫະກິດຂຶ້ນມາ ມີທາງເລືອກຄື ໜຶ່ງ ເລືອກເປັນວິສາຫະກິດສ່ວນບຸກຄົນ ຫຼື ເລືອກເປັນບໍລິສັດ. ຖ້າເລືອກເປັນບໍລິສັດກໍຈະເປັນຮູບແບບຂອງບໍລິສັດຈຳກັດຜູ້ດຽວ ເພາະແມ່ນເປັນເຈົ້າຂອງເດ້. ຖ້າວ່າສອງຄົນຮ່ວມກັນສ້າງຕັ້ງບໍລິສັດ ຫຼື ກິດຈະການເນາະ ຫຼື ທຸລະກິດ ຊັ້ນສອງຄົນນີ້ເນາະ ຂຶ້ນໄປສາມາດມີສິດເລືອກໄດ້ວ່າ ເຈົ້າຈະເປີດເປັນວິສາຫະກິດຫຸ້ນສ່ວນ ຫຼື ເປັນບໍລິສັດ. ຖ້າເປັນບໍລິສັດກໍຈະອອກມາເປັນບໍລິສັດຈຳກັດເນາະ ຈຳກັດນີ້ໃນເບື້ອງຕົ້ນ. ແຕ່ຖ້າວ່າເກີນກຳນົດຂອງຈຳກັດຂຶ້ນໄປແລ້ວເນາະ ເພິ່ນຈະໃຫ້ປ່ຽນຮູບແບບເປັນມະຫາຊົນ. ນີ້ຈະເປັນລັກສະນະນີ້ເນາະ. ອັນນີ້ແມ່ນຮູບການທີ່ວ່າເຮົາຈະເລືອກ ເຊິ່ງວ່າທັງໝົດທັງມວນເນາະ ທີ່ກ່າວມານີ້ ພາຍໃຕ້ກົດໝາຍອາກອນມູນຄ່າເພີ່ມເນາະ ສະບັບລ່າສຸດທີ່ປະກາດໃຊ້ກັນແມ່ນ ວິສາຫະກິດທັງໝົດນີ້ຕ້ອງເຂົ້າສູ່ລະບົບອາກອນຄ່າເພີ່ມທັນທີເນາະ. ໝາຍຄວາມວ່າມີສິດເລືອກກໍໄດ້. ສະໄໝກ່ອນເຮົາຄິດວ່າວິສາຫະກິດຂະໜາດນ້ອຍໆເນາະ ກໍສາມາດເລືອກໄດ້ ຈະເຂົ້າຫຼືບໍ່ເຂົ້າ, ແຕ່ປັດຈຸບັນແມ່ນຕ້ອງໄດ້ເຂົ້າໝົດເນາະ ເຂົ້າໝົດ ແລ້ວກໍຖືລະບຽບອາກອນ ກົດໝາຍອັນດຽວກັນເນາະ ໃນການຕັ້ງ ແຕ່ວ່າອາດຈະເວົ້າເລື່ອງນະໂຍບາຍບໍ ບາງອັນຂຶ້ນກັບຂະແໜງການ ຮູບການຕ່າງໆເນາະ ແຕ່ວ່າບໍ່ໄດ້ຈຳແນກເດີ ຂະໜາດນ້ອຍຂະໜາດໃຫຍ່ ວ່າຜູ້ໃດຊິເຂົ້າອາກອນບໍ່ເຂົ້າອາກອນ ບໍ່ແມ່ນເນາະ ແລ້ວຜູ້ໃດຊິຖືບັນຊີບໍ່ຖືບັນຊີ ກໍຕ້ອງໄດ້ສຶກສາເພີ່ມເຕີມ. ສະນັ້ນມາເບິ່ງດູວ່າໃນການຈັດຂະໜາດເນາະ ສ່ວນວ່າຄວາມແຕກຕ່າງເນາະ ແຕກຕ່າງລະຫວ່າງແຕ່ລະອັນນີ້ ດຽວອາຈານຈະມາເວົ້າພາຍຫຼັງວ່າຕົວໃດມີຂໍ້ດີຂໍ້ເສຍແນວໃດແດ່ເນາະ ໃຫ້ເຮົາຮູ້ນຳກັນ. ແຕ່ຕົວນີ້ເຮົາມາເບິ່ງວ່າ ຖ້າເຮົາເລືອກແລ້ວເນາະ ໃນການຮູບແບບໃດເນາະ ທີ່ຈະເສຍອາກອນແບບມອບເໝົາ ຄືໃນກົດໝາຍຕົວໃໝ່ທີ່ອາຈານເວົ້າໄປນັ້ນ ບໍ່ມີແລ້ວເດີ ລະບົບມອບເໝົາ ຖືວ່າເພິ່ນຍົກເລີກແລ້ວເນາະ ບໍ່ມີແລ້ວໃດ໋. ໝາຍຄວາມມີແຕ່ເຂົ້າລະບຽບອາກອນເນາະ ຕາມກົດໝາຍອາກອນວິສາຫະກິດ ຕາມກົດໝາຍສ່ວຍສາອາກອນຫັ້ນ ຈະມີອາກອນຄ່າເພີ່ມເນາະ ອາກອນລາຍໄດ້ ກໍແມ່ນຈະເສຍຕາມຂອບເຂດທີ່ກຳນົດຫັ້ນເນາະ. ສ່ວນວ່າມອບເໝົາແມ່ນບໍ່ມີແລ້ວເນາະ ຂະໜາດຕົວນ້ອຍໆນະ ຄືເປັນລັດວິສາຫະກິດນະ ກໍຕ້ອງໄດ້ຖືກເສຍອາກອນຄືກັນເນາະ ຕ້ອງເຂົ້າລະບົບອາກອນເຊັ່ນດຽວກັນ. ສະນັ້ນມາເບິ່ງດູວ່າໃນວິສາຫະກິດເນາະ ສາມຮູບການດັ່ງກ່າວຫັ້ນນະ ສາມາດຈັດຂະໜາດວິສາຫະກິດແນວໃດ? ໃນການຈັດຂະໜາດວິສາຫະກິດນີ້ ມັນຈະມີດຳລັດເນາະ ດຳລັດວ່າດ້ວຍການຈັດຂະໜາດເປັນລັດວິສາຫະກິດຂະໜາດນ້ອຍກາງ ເລກທີ 04 ນີ້ ທີ່ອອກປີ 2023 ເນາະ ໄດ້ແບ່ງວິສາຫະກິດທັງໝົດທີ່ກ່າວມາຂ້າງເທິງຫັ້ນນະ ອອກຢູ່ເປັນສີ່ຂະໜາດນຳກັນເນາະ ເລີ່ມຈາກຈຸລະວິສາຫະກິດຂະໜາດນ້ອຍ, ຂະໜາດກາງ ແລະ ຂະໜາດໃຫຍ່ ອາດຈະມີສີ່ຂະໜາດນີ້. ໃນສີ່ຂະໜາດນີ້ນີ້ ເຮົາຊິຈັດແນວໃດເນາະ ວ່າຕົວໃດຄືແບບຈຸລະ. ສະໄໝກ່ອນເນາະ ຈຸລະວິສາຫະກິດນີ້ນະ ແມ່ນບໍ່ໄດ້ຖືກບັງຄັບເຂົ້າອາກອນຄ່າເພີ່ມ ກົດໝາຍສະໄໝກ່ອນເດ້ເນາະ. ແຕ່ຕໍ່ມາປັດຈຸບັນນີ້ ອີງຕາມກົດໝາຍການເຂົ້າເພີ່ມເນາະ ທີ່ອອກໃໝ່ ແມ່ນຈຸລະວິສາຫະກິດ ຫຼັງຈາກສ້າງຕັ້ງແລ້ວ ຂະໜາດຫັ້ນນະ ເຖິງເປັນຈຸລະຢູ່ ຖືຫົວໜ່ວຍນ້ອຍໆກໍຢ່າ ແຕ່ຕ້ອງເຂົ້າລະບົບອາກອນຄ່າເພີ່ມເລີຍເນາະ. ເຊັ່ນດຽວກັບຂະໜາດນ້ອຍ, ຂະໜາດກາງ ແລະ ຂະໜາດໃຫຍ່ ພວກນີ້ແຕ່ຕ້ອງໄດ້ເຂົ້າຢູ່ແລ້ວເນາະ. ແຕ່ເກົ່ານະມີແຕ່ຈຸລະ ແຕ່ປັດຈຸບັນນີ້ບໍ່ມີສິດເລືອກເດີ ໝາຍຄວາມວ່າຕ້ອງເຂົ້າລະບຽບອັນດຽວກັນເດ້. ອັນນີ້ຖືວ່າເປັນສ້າງຄວາມເອກະພາບເນາະ ເພື່ອບໍ່ໃຫ້ມີການເວົ້າວ່າ ຜູ້ໃດເຂົ້າບໍ່ເຂົ້າກໍໄດ້ຊີ້ນະ ວ່າເປັນມັນຖືວ່າບໍ່ມີແລ້ວເນາະ. ສະນັ້ນວິທີການນະຈັດຂະໜາດນີ້ ມັນຈະອີງໃສ່ດຳລັດສະບັບເລກທີ 04 ນີ້ ເຊິ່ງແບ່ງຮູບການເນາະ ຫຼື ຮູບວິທີການຈັດຂະໜາດນີ້ຕາມຂະແໜງການເນາະ ເຊິ່ງວ່າໃນວຽກງານສ່ວຍສາອາກອນເຮົາ ຫຼື ຂະແໜງເຮົານີ້ຈະແບ່ງອອກເປັນສາມຂະແໜງເນາະ ວຽກງານຂະແໜງຜະລິດ, ການຄ້າ ແລະ ການບໍລິການ. ແຕ່ລະອັນ ແຕ່ລະຂະໜາດຈະຖືກແຍກອອກເປັນສາມຂະແໜງໝົດ. ແລ້ວແຫຼະປັດໄຈເນາະ ຫຼື ເງື່ອນໄຂໃນການຈັດຂະໜາດແມ່ນອີງໃສ່ສາມຢ່າງເນາະ ເປັນເກນ ແຕ່ວ່າເວລາເລືອກນັ້ນ ໜຶ່ງໃນສາມຫັ້ນເນາະ. ຖ້າເຮົາຖືກຕົວໃດ ເຮົາກໍຈະຖືກເລືອກຕາມຕົວນັ້ນ ເຊັ່ນວ່າຈຳນວນແຮງງານເນາະ ຄັນຈຸລະວິສາຫະກິດກໍບໍ່ເກີນຫ້າຄົນ, ຖ້າຂະໜາດນ້ອຍກໍແມ່ນຫົກຄົນ ບໍ່ເກີນ 50, ຂະໜາດກາງກໍແມ່ນ 51 ຫາ 99, ເກີນນີ້ໄປກໍເປັນຂະໜາດໃຫຍ່. ນີ້ຖ້າວ່າອີງໃສ່ແຮງງານເນາະ ເປັນປັດໄຈ, ແຕ່ວ່າບໍ່ໝາຍຄວາມວ່າຊິເລືອກເອົາໃດໜຶ່ງເດີ, ເພິ່ນຈະເບິ່ງໃນນີ້ວ່າຕົວໃດທີ່ສູງທີ່ສຸດເນາະ, ໃຫ້ເອົາຕົວນັ້ນເປັນປັດໄຈຫຼັກໃນການເລືອກນະ. ຖ້າວ່າຈຳນວນຄົນປະມານນີ້, ຕໍ່ມາເບິ່ງຊັບສິນ. ຊັບສິນໃນທີ່ນີ້ບໍ່ແມ່ນທຶນໃນການສ້າງຕັ້ງເດີ, ທຶນກັບຊັບສິນແຕກຕ່າງກັນເນາະ, ເພາະວ່າໃນຫຼັກການບັນຊີເຮົາຫັ້ນນະ ຊັບສິນຈະເທົ່າກັບໜີ້ສິນບວກທຶນແນ່. ສະນັ້ນຕອນເຮົາສ້າງຕັ້ງວິສາຫະກິດໃໝ່ໆນະ ເຮົາບໍ່ມີໜີ້ສິນ, ສະແດງວ່າຊັບສິນຈະເທົ່າກັບທຶນຕອນຈົດທະບຽນ. ຈັ່ງຊັ້ນຖ້າໃຜຈົດທະບຽນແລ້ວກໍຕ້ອງຖອກທຶນໃຫ້ຄົບໄດ໋ເນາະ. ໃຜຈົດທະບຽນວິສາຫະກິດມີຕົວຢ່າງຕົວທຶນເປັນ 1 ຕື້ ກໍຕ້ອງຖອກຊັບສິນໃຫ້ຄົບ 1 ຕື້, ບໍ່ແມ່ນຈົດເອົາແຕ່ຕົວເລກເດ້ເນາະ, ເພາະວ່າຄັນເປັນນັ້ນຖືວ່າບໍ່ຖືກຕາມຂໍ້ກຳນົດເນາະ ທາງກົດໝາຍວິສາຫະກິດ, ເພາະເພິ່ນບອກຕ້ອງໃຫ້ຖອກຄົບຖ້ວນເນາະ. ສ່ວນວ່າການປັບໃໝຕ່າງໆ ດຽວເຮົາຄ່ອຍໄປວ່າກັນຕາມຫຼັງເນາະ. ປັດໄຈຕໍ່ອັນທີສາມເນາະ ເງື່ອນໄຂທີສາມຄືລາຍຮັບເນາະ. ລາຍຮັບນີ້ຖ້າບໍ່ເກີນ 400 ລ້ານເນາະ ກໍແມ່ນຈົດໃນຈຸລະ, ແຕ່ຖ້າເກີນມາແລ້ວເນາະ ກໍຕ້ອງແມ່ນພວກນີ້ 3 ຕື້ເນາະ 4 ຕື້ 5 2 ຕື້ 2 ນີ້ຕາມຂະແໜງການ, ຫຼືຖ້າເກີນໄປນີ້ເນາະ ກໍແມ່ນ 6 ຕື້ 9 ຕື້ 6 ຕື້ ຕາມລຳດັບເນາະ. ຖ້າເກີນພວກນີ້ໄປກໍຈັດເປັນຂະໜາດໃຫຍ່, ເຊິ່ງວ່າຂະໜາດພວກນີ້ນະ ມີຜົນຕໍ່ການຖືບັນຊີເດີ, ມີຜົນຕໍ່ການຖືບັນຊີ. ແລ້ວມີຜົນຕໍ່ການຖືບັນຊີແນວໃດ? ມາເບິ່ງເນາະ, ການຖືບັນຊີນີ້ ນີ້ກໍຈະເປັນແບບນີ້. ອາຈານກໍເລີຍຖາມເລີຍວ່າ ວິສາຫະກິດຂະໜາດໃດທີ່ຕ້ອງຖືບັນຊີ? ນີ້ເນາະ ທີ່ຂະໜາດ ຕົວນີ້ຖືວ່າເປັນວຽກບ້ານ, ດຽວຊົ່ວໂມງໜ້າເຮົາມາລົມກັນຕໍ່.